ວັນທີ 11 ກໍລະກົດນີ້ ໄດ້ມີພິທີເປີດຂະບວນການກໍ່ສ້າງເສັ້ນທາງເບຕົງສາມັກຄີຮ່ວມໃຈຊາວພຸດທະສາສະໜາ ບ້ານຫ້ວຍຫາງໂຂງ ເມືອງໂຂງ ແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ຈັນທະນົງສິນ ຈັນທະພິມ ປະທານຄະນະກຳມະການປົກຄອງເມືອງ, ພະອາຈານ ສຸວັນ ບຸດສີວົງສັກ ຮອງປະທານອົງການພຸດທະສາສະໜາສຳພັນເມືອງ ພ້ອມດ້ວຍອະດີດການນຳ, ພ້ອມໃຫ້ປະຊາຊົນ ແລະ ມວນຊົນເຂົ້າຮ່ວມຢ່າງພ້ອມພຽງ. ເສັ້ນທາງສາຍນີ້ເລີ່ມກໍ່ສ້າງແຕ່ຈຸດແຍກບ້ານຫ້ວຍ ຫາທ່າຂ້າມຫາງໂຂງ, ເຊິ່ງມີຄວາມໜາ 15 ຊັງຕີແມັດ, ກວ້າງ 4.5 ແມັດ, ຍາວ 1,673 ແມັດ, ມູນຄ່າໂຄງການ 4 ຕື້ 99 ລ້ານກວ່າກີບ. ການກໍ່ສ້າງໄລຍະທີ 1 ແຕ່ປ້າຍແຍກບ້ານຫາວັດບ້ານຫ້ວຍ ຍາວ 420 ແມັດ, ມູນຄ່າ 1 ຕື້ 29 ລ້ານກວ່າກີບ. ໄລຍະທີ 2 ແຕ່ທາງເຂົ້າວັດບ້ານຫ້ວຍ ຫາທ່າຂ້າມຫາງໂຂງ ຍາວ 1,253 ແມັດ. ການຈັດຕັ້ງປະຕິບັດໂຄງການແມ່ນມີທຶນສ່ຳໃດກໍຈັດຕັ້ງປະຕິບັດສ່ຳນັ້ນ ຈົນກວ່າຈະສຳເລັດ 100 ສ່ວນຮ້ອຍ ໂດຍອາໄສກຳລັງແຮງສັງຄົມ ແລະ ປະຊາຊົນຮ່ວມກັນແບ່ງຈ່າຍຕາມປະເພດຄອບຄົວ ແຕ່ 20,000 ກີບ ຫາ 150,000 ກີບຕໍ່ອາທິດ. ເສັ້ນທາງນີ້ເປັນເສັ້ນເລືອດໃຫຍ່ໃນການເຊື່ອມໂຍງສາມທ່າບັກຂ້າມຟາກ ທີ່ຮັບໃຊ້ວິຖີຊີວິດການສັນຈອນ, ການຂົນສົ່ງກະສິກຳ ແລະ ການທ່ອງທ່ຽວຂອງຫຼາຍໆດອນ. ໂອກາດນີ້ປະທານປົກຄອງເມືອງໄດ້ເນັ້ນໜັກໃຫ້ຄະນະຮັບຜິດຊອບຄຸ້ມຄອງການກໍ່ສ້າງໃຫ້ໄດ້ມາດຕະຖານເຕັກນິກ, ຮັບປະກັນຄຸນນະພາບ ແລະ ທີ່ສຳຄັນຕ້ອງມີຄວາມໂປ່ງໃສໃນການສະຫຼຸບລາຍຮັບລາຍຈ່າຍ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ປະຊາຊົນ. ໃນພິທີໄດ້ມີການມອບທຶນສົມທົບເບື້ອງຕົ້ນ ລວມທັງໝົດ 200 ລ້ານກີບ ຈາກຫຼາຍພາກສ່ວນ ເປັນຕົ້ນແມ່ນ ພະອາຈານ ສຸວັນ ບຸດສີວົງສັກ 35 ລ້ານກີບ, ບໍລິສັດເມືອງໂຂງກຣີນເອເນີຈີ ຈຳກັດ 20 ລ້ານກີບ, ບໍລິສັດແມ່ຂອງພາວເວີ ຈຳກັດ 20 ລ້ານກີບ, ທ່ານນາງ ຄຳພູ ສິດທິສັກ ອະດີດເຈົ້າເມືອງເມືອງໂຂງ 10 ລ້ານກີບ, ພ້ອມດ້ວຍຫ້ອງການຕ່າງໆ, ພະນັກງານ ແລະ ພໍ່ແມ່ປະຊາຊົນ. ຕອນທ້າຍພິທີ ບັນດາຄະນະປະທານ ແລະ ແຂກທີ່ເຂົ້າຮ່ວມ ໄດ້ຮ່ວມກັນລັ່ນຄ້ອງເກົ້າບາດ ເພື່ອຄວາມເປັນສິລິມົງຄຸນ ແລະ ໄດ້ຮ່ວມກັນເທເບຕົງໜ້າທາງທຳອິດ ເພື່ອເປີດຂະບວນການກໍ່ສ້າງຢ່າງເປັນທາງການ.